ບ່ອນທຳງານຂອງລູກ ມາເຫັນບ່ອນລູກທຳການທຳງານກະດີໃຈພີ່ນ້ອງເອີຍ ທາງສາວບຸນກະໄດ້ເນາະ. ກະສະບາຍດີເດີ ສະບາຍດີພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ທາງຝັ່ງລາວ ຝັ່ງໄທ ແລະ ຕ່າງປະເທດນຳເດີເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງສາວບຸນມາບ້ານເຮົາຄືເກົ່າພີ່ນ້ອງ. ພໍ້ກັນໃນມື້ນີ້ເນາະ ສາວບຸນມາຢູ່ຫ້ອງ ນອນຢູ່ຫ້ອງລູກຊາຍແຫຼະພີ່ນ້ອງເອີຍ ຫ້ອງໄວລຸ້ນພີ່ນ້ອງ. ຕອນນີ້ທາງລູກຊາຍເນາະ ກຳລັງສ້າງເນື້ອສ້າງໂຕນະ ເກັບເງິນໄວ້ເພິ່ນວ່າ. ພີ່ນ້ອງເອີຍ ຕອນນີ້ທາງສາວບຸນກະມາຢູ່ຫ້ອງພັກແລ້ວ ແຕ່ວ່າທາງລູກຊາຍນະຍັງບໍ່ທັນໄດ້ເລີກງານຢູ່ ພຸ້ນແຫຼະ 2 ທຸ່ມເຄິ່ງ ຈັ່ງຊິໄດ້ເລີກງານວ່າຊັ້ນເນາະ. ແຕ່ວ່າທາງສາວບຸນນີ້ມາພັກກ່ອນແລ້ວ ຈັ່ງໃດກະດີໃຈພີ່ນ້ອງທີ່ວ່າໄດ້ມາປະເທດໄທອີກຄັ້ງໜຶ່ງເນາະ. 10 ປີແລ້ວທີ່ສາວບຸນບໍ່ໄດ້ຜ່ານມາທາງນີ້ ແຕ່ວ່າມຸກດາຫານນະ ສາວບຸນກະຂ້າມມາປະມານສອງສາມເທື່ອ ແຕ່ວ່າເຮົາບໍ່ໄດ້ມາທາງໄກພີ້ ກັບມາຮອບ 10 ປີ ແຕກຕ່າງຫຼາຍພີ່ນ້ອງເອີຍ. ມາກະຜິດຫູຜິດຕາເນາະ ແຕ່ກ່ອນຜ່ານມາກະຄືວ່າແຖວນີ້ກະມືດ ມາບັດນີ້ເປັນ ໂອ້ໂຕ ຄັກອີ່ຫຼີພີ່ນ້ອງ. ດີໃຈທີ່ໄດ້ມາປະເທດໄທອີກໃນຮອບ 10 ປີ ທີ່ແຕ່ກ່ອນສາວບຸນມາທຳງານເນາະ ຕັ້ງແຕ່ຄາວລູກຍັງນ້ອຍ ຈົນວ່າລູກໃຫຍ່ເປັນບ່າວພີ່ນ້ອງ ຈັ່ງໄດ້ກັບມາອີກ. ຕອນທີ່ສາວບຸນມາເຮັດວຽກຕອນລູກຊາຍຄົນທີສອງນີ້ ຍັງນ້ອຍໆ ພີ່ນ້ອງເອີຍເນາະ ຕອນນີ້ຈົນເປັນບ່າວເບິດແລ້ວ. ສາວບຸນເມືອຢູ່ບ້ານກະ 10 ປີ ໄລຍະ 10 ປີ ມາຈົນຮອດປັດຈຸບັນນີ້ ສາວບຸນກະຍັງບໍ່ແນ່ໃຈເດີພີ່ນ້ອງວ່າສາວບຸນຊິໄດ້ໄປທາງໃດແດ່ ເພາະວ່າທີ່ຈຸດປະສົງຂອງເຮົານີ້ບໍ່ໄດ້ວ່າມາທ່ຽວເນາະ ມາຫາ ມາຢ້ຽມລູກຊາຍ ຄວາມຄິດຮອດຄິດເຖິງນີ້ແຫຼະ. ມາເຫັນໝ່ອງເຮັດວຽກເຮັດງານກະດີໃຈພີ່ນ້ອງ ເຖົ້າແກ່ກະໃຈດີພີ່ນ້ອງເອີຍ. ຢາກກິນຫຍັງເອົາໂລດເດີ ໃນຮ້ານໃນຫຍັງນະພີ່ນ້ອງ ເພິ່ນແບບບໍ່ໃຫ້ຊື້ເລີຍເນາະ ແຕ່ເຮົາກະເກງໃຈເພິ່ນ ແຕ່ກະລູກເຮັດມາໃຫ້ກິນກະກິນພີ່ນ້ອງເອີຍ ຄືຢູ່ບ້ານຢູ່ເຮືອນເຮົາແຫຼະ ຢາກກິນຕຳບັກຫຸ່ງກະກິນ ຢາກກິນລາບກະເຮັດກິນ. ຂໍອະນຸຍາດເດີພີ່ນ້ອງເນາະ. ມື້ນີ້ກະຊິເປັນຄືນແລກແຫຼະ ລໍໃຫ້ທາງລູກຊາຍມາ ເລີກງານມາກ່ອນພີ່ນ້ອງ ຊິອັດຄລິບ ແລ້ວກະທັງສາມຄົນເລີຍ ທັງແມ່ທັງລູກ ແລ້ວກະຊິຖາມລູກວ່າເປັນຈັ່ງໃດ ຢູ່ເຮັດວຽກເຮັດງານ ແຕ່ລູກເພິ່ນກະຍັງແບບ ເຂົ້າກ້ອງກະຍັງຊິອາຍຢູ່ພີ່ນ້ອງເນາະ. ເຖິງຈັ່ງໃດສາວບຸນກະຂໍຂອບໃຈ ຫຼືວ່າຂອບບຸນຂອບຄຸນທາງ FC ທີ່ເຂົ້າມາຕິດຕາມ ແລະກະໃຫ້ກຳລັງໃຈສາວບຸນເດີເນາະ. ໃນລະຫວ່າງທີ່ສາວບຸນລົງມາໄທພີ່ນ້ອງເອີຍ ທາງ FC ເຮົາເນາະ ກະຄອມເມັນເຂົ້າມາຫຼາຍ ທີ່ຢາກໃຫ້ສາວບຸນໄປຊ່ວຍນ້ອງເບຍ ທີ່ວ່າເປັນເດັກກຳພ້າ ທີ່ວ່າພໍ່ແມ່ຕາຍປະຫັ້ນແຫຼະພີ່ນ້ອງເອີຍ ນອນຢູ່ກົກໄມ້ກົກຕອກເນາະ. FC ກະ ສາວບຸນເອີຍ ໄປຢ້ຽມເບິ່ງແດ່ເດີ. ຖ້າສາວບຸນຮູ້ໃນຕອນທີ່ສາວບຸນບໍ່ທັນໄດ້ລົງມາເນາະ ສາວບຸນກະອາດຊິໄດ້ໄປພີ່ນ້ອງເອີຍ ເພາະວ່າຕອນນີ້ທາງສາວບຸນກະມາທາງໄທແລ້ວ ກະທາງຜູ້ໃຫຍ່ ຫຼືວ່າທາງເອື້ອຍພີ່ນ້ອງ ທາງເອື້ອຍເນາະ ວ່າ ບຸນເອີຍ ວ່າເອື້ອຍຢາກໃຫ້ນ້ອງໄປເບິ່ງເຄສນີ້ເດ້ ວ່າຊັ້ນເນາະ. ທັງເອື້ອຍທັງອ້າຍແຫຼະພີ່ນ້ອງ ຜູ້ໃຫຍ່ທີ່ວ່າເອື້ອຍຮັກອ້າຍຮັກຂອງສາວບຸນນັ້ນແຫຼະ ເພິ່ນຢາກໃຫ້ສາວບຸນໄປເບິ່ງທາງນ້ອງເບຍ. ແຕ່ວ່າເລື່ອງການຊ່ວຍເຫຼືອນີ້ ທາງສາວບຸນກະຍັງບໍ່ຮູ້ວ່າທາງນ້ອງນີ້ໄດ້ຫຍັງແດ່ແລ້ວ ແຕ່ສາວບຸນກະ ພຸ້ນແຫຼະ ຫຼັງຈາກສາວບຸນກັບເມືອແຕ່ໄທ ເລື່ອງການຊ່ວຍເຫຼືອກະອາດຊິມີ ຫຼືບໍ່ມີ ສາວບຸນກະຍັງບໍ່ແນ່ໃຈ ເພາະວ່າເຮົາຍັງບໍ່ໄດ້ໄປເບິ່ງສະຖານທີ່ຂອງນ້ອງ ຕົວຈິງຂອງນ້ອງວ່າຊັ້ນຊະ ວ່າຄວາມເປັນຢູ່ຂອງນ້ອງ ວ່ານອນຢູ່ຕົ້ນໄມ້ ຍາດຕິພີ່ນ້ອງເພິ່ນໄປທາງໃດເບິດເນາະ ຄືໃຫ້ນ້ອງໄປນອນຢູ່ຕົ້ນໄມ້ນະພີ່ນ້ອງ. ທາງຜູ້ໃຫຍ່ເພິ່ນກໍຢາກຮູ້ ກະເຫັນຢູ່ນຳຄລິບບ່າວຫຼ້າເນາະ. ອັນນີ້ສາວບຸນກະຂໍຂອບໃຈທາງບ່າວຫຼ້າເພິ່ນ ທາງຜູ້ຫຼັກຜູ້ໃຫຍ່ສາວບຸນຕອນນີ້ ທີ່ແນ່ໆເພິ່ນຢາກໃຫ້ສາວບຸນໄປເບິ່ງຄວາມເປັນຢູ່ເປັນຈັ່ງໃດ. ທາງສາວບຸນກະຕ້ອງໄປເບິ່ງຕົວຈິງກ່ອນ ວ່າໃກ້ໄກສ່ຳໃດ ເພາະວ່າສາວບຸນກະຍັງບໍ່ໄດ້ໄປເທື່ອພີ່ນ້ອງເອີຍ. ພຸ້ນແຫຼະ ກ່ອນສາວບຸນຊິໄປກໍຕ້ອງກັບຈາກໄທ ເລື່ອງກັບນີ້ກະຍັງບໍ່ຮູ້ວ່າຊິຢູ່ຈັກມື້ ສາວບຸນກະເບິ່ງສະຖານະການກ່ອນ ເພາະວ່າທາງລູກນະເພິ່ນເຮັດວຽກ ເພາະວ່າເຮົາກະເຂົ້າໃຈເຮັດວຽກ ເຮົາເປັນລູກນ້ອງເພິ່ນ ເຮົາກະຕ້ອງເຮັດວຽກພີ່ນ້ອງ ຖ້າວ່າເຮົາຊິຢຸດ ເຮົາກະຕ້ອງເກງໃຈເຈົ້ານາຍ ອີກຢ່າງໜຶ່ງທາງລູກເພິ່ນກະເຮັດລາຍວັນ ຖ້າວັນໃດຢຸດກະແມ່ນວ່າບໍ່ໄດ້ເງິນພີ່ນ້ອງເອີຍ ເຮົາກະເຫັນໃຈລູກຄືກັນ ການມາຫາເງິນຫາຄຳ ກະຕ້ອງ ເຮົາມາໄກ ມາໄກບ້ານໄກເມືອງພີ່ນ້ອງ ກະຕ້ອງຕັ້ງມົກຕັ້ງໃຈເຮັດວຽກເຮັດງານ ບໍ່ແມ່ນວ່າຊິມາຫຼິ້ນມາທ່ຽວລ້າໆເນາະ ເງິນຄຳມັນຫາຍາກພີ່ນ້ອງເອີຍ ພຸ້ນແຫຼະ ສາວບຸນກັບເມືອ ຈັ່ງຊິໄປຢ້ຽມຢາມເບິ່ງເນາະ ທາງສາວບຸນກະໄດ້ເບິ່ງໃນຄລິບບ່າວຫຼ້າເພິ່ນ ເຫັນແລ້ວແຮ່ງເບິ່ງແຮ່ງສົງສານເພິ່ນວ່າ ທາງຜູ້ໃຫຍ່ເພິ່ນວ່າ ໂອ້ຍ ລິຕົນແຮງວ່າຊັ້ນພີ່ນ້ອງ ເສື້ອຜ້າກະບໍ່ມີນຸ່ງເນາະ ທີ່ສາວບຸນມາມື້ນີ້ກະຈຸດປະສົງຂອງສາວບຸນກະມາຫາລູກຊາຍພີ່ນ້ອງ ກະມີ FC ບາງທ່ານເພິ່ນອາດຊິບໍ່ໄດ້ຕິດຕາມເບິ່ງສາວບຸນ ວ່າສາວບຸນຊິມາບໍລິຈາກອີ່ຫຍັງທາງນີ້ບໍ່ ບໍ່ແມ່ນເດີເນາະ ສາວບຸນມາຫາລູກຊາຍ ມາຢ້ຽມລູກຊາຍພີ່ນ້ອງເອີຍ ຜູ້ເພິ່ນບໍ່ຮູ້ຫັ້ນແຫຼະ ຄິດວ່າສາວບຸນຊິມາເຮັດຢູ່ທາງພີ້ ບໍ່ແມ່ນດອກ ສາວບຸນມານີ້ກະຄືມາຢ້ຽມລູກຊາຍ ແຕ່ສາວບຸນດີໃຈຫຍັງ ດີໃຈທີ່ສຸດຄືມີທາງ FC ເພິ່ນໂທມາຫຼິ້ນນຳ FC ແມ່ ຫຼື ຄຸນຍາຍ ຫຼືຫຍັງຫຼາຍໆຄົນພີ່ນ້ອງເອີຍ ຫຼືວ່າທັງພໍ່ FC ແມ່ FC ແລ້ວກະເອື້ອຍ FC ນ້ອງ FC ເນາະ ທັງນ້ອງໝວຍແດ່ ແລ້ວກະທາງເອື້ອຍເພິ່ນໂທ ເພິ່ນກະຢາກມາຫຼິ້ນນຳສາວບຸນເນາະ ມາໄດ້ເດີ ສາວບຸນຢູ່ເບິ່ງກ່ອນວ່າຊິຈັກມື້ ສາວບຸນເລີ່ມນອນມື້ນີ້ໜຶ່ງຄືນ ໜຶ່ງຄືນ ລຸ້ນໄປ ເພິ່ນຢາກມາກະມາໄດ້ພີ່ນ້ອງ ນີ້ແຫຼະ ມາກະຫ້ອງນ້ອຍໆຂອງລູກຊາຍຫັ້ນແຫຼະ ແຕ່ຖ້າມາຫາສາວບຸນ ສາວບຸນບໍ່ຮູ້ເດ້ວ່າສາວບຸນຊິໄປທ່ຽວທາງໃດ ເພາະສາວບຸນບໍ່ຮູ້ເລີຍພີ່ນ້ອງ ສາວບຸນເຄີຍມາທຳງານກະແມ່ນ ແຕ່ບໍ່ເຄີຍໄດ້ໄປທ່ຽວ ຕື່ນມາກະໄປເຮັດງານ ຄ່ຳມາກະແມ່ນມາຫ້ອງ ຕອນສາວບຸນເຮັດງານນີ້ ສາວບຸນໄປເຮັດງານ 8 ໂມງເຊົ້າ ເລີກ 4 ທຸ່ມກາງຄືນ ສາວບຸນເຮັດວຽກຫຍິບຜ້າ ເຂົ້າມາກະແມ່ນອາບນ້ຳກະແມ່ນນອນ ບໍ່ໄດ້ເຮັດຫຍັງ ວັນອາທິດກະເຮັດງານ ເພາະວ່າເຮົາເຮັດງານເໝົາເນາະ ທີ່ສາວບຸນເຄີຍເຮັດຫັ້ນນະ ສາວບຸນເຮັດງານເໝົາເດ້ພີ່ນ້ອງ ວັນອາທິດສາວບຸນກະເຮັດ ເຮັດ 8 ໂມງຮອດ 5 ໂມງແລງ ສາວບຸນເລີກ ຕອນທີ່ສາວບຸນມາເຮັດວຽກ ຖືວ່າບຸກໜັກພີ່ນ້ອງເອີຍ ຖ້າຈັ່ງຊັ້ນເຮົາກະບໍ່ໄດ້ກິນ ເພາະວ່າເຮົາມາຢູ່ທາງໄກ ຈັກອັນໃດ ຄວາມກິນຄວາມຢູ່ຂອງເຮົາ ຖ້າບໍ່ປະຢັດອີ່ຫຼີແມ່ນບໍ່ໄດ້ເງິນ ບໍ່ຄືຢູ່ບ້ານເຮົາເດ້ພີ່ນ້ອງ ເຂົ້າບໍ່ໄດ້ຊື້ເນາະ ຄືສາວບຸນມາພີ້ນີ້ ຄືເຮົາມາທຳງານນີ້ຊື້ເຂົ້າເດ້ ລູກຊາຍນີ້ຍັງດີເດ້ ເພິ່ນຢູ່ຮ້ານອາຫານ ຢາກຫຍັງກະກິນ ບໍ່ໄດ້ຊື້ ຊື້ແຕ່ສິ່ງທີ່ເຮົາຢາກ ຫຼືວ່າຢາກປ່ຽນອາຫານ ຖ້າວ່າໃນຮ້ານເພິ່ນອີ່ຫຍັງກະມີໝົດ ເປັນພວກສົ້ມຕຳ ເປັນໄກ່ທອດ ເປັນປາດຸກຍ່າງ ເປັນຄໍອີ່ຫຍັງ ເປັນລາບນ້ຳຕົກອີ່ຫຍັງ ຄໍໝູຍ່າງອີ່ຫຍັງ ຫຼາຍໆຢ່າງແຫຼະພີ່ນ້ອງ ຕັບຫວານບໍ ມີຫຼາຍສິ່ງຫຼາຍຢ່າງ ແຕ່ສາວບຸນກະຍັງບໍ່ໄດ້ຖ່າຍໃຫ້ FC ເບິ່ງຫຼາຍ ຖ້າວ່າມື້ອື່ນນີ້ມີໂອກາດ ສາວບຸນຊິໄປເລາະຖ່າຍໃຫ້ທາງ FC ເຮົາເບິ່ງອີກ ສາວບຸນດີໃຈແຮງພີ່ນ້ອງ ທີ່ວ່າໄດ້ມາຢ້ຽມທາງລູກຊາຍເນາະ ພຸ້ນແຫຼະ ທາງເຮືອນນ້ອງນ້ຳຝົນກະຈັກເປັນຈັ່ງໃດພີ່ນ້ອງເອີຍ ເພິ່ນກະທັກມາຫາແມ່ຢູ່ເນາະ ທາງສາວບຸນກະ ພຸ້ນແຫຼະ ກັບເມືອຈັ່ງຊິໄປຫາທາງນ້ອງນ້ຳຝົນ ເຮັດແລ້ວລະບໍ່ເດ້ປະຕູເຮົາເນາະ ທາງນ້ອງນ້ຳຝົນກະໄດ້ ເຮືອນຊານແລ້ວກະດີໃຈ ສາວບຸນກະໄດ້ ເວົ້າໄປເວົ້າມາກະຍັງຄິດພໍ້ນ້ອງເບຍຢູ່ເດ້ພີ່ນ້ອງ ທີ່ລາວຢູ່ຜູ້ດຽວ ໂອ້ຍເນາະ ຕອນທີ່ລາວໄປນອນຢູ່ຕົ້ນໄມ້ນະພີ່ນ້ອງ ບັດຍາມເຮົານອນຫັ້ນນະ ຊົງທີ່ກິ້ງຕົກລົງມາແທ້ເນາະ ຕາມທີ່ສາວບຸນຄິດນີ້ນະ ຊີ້ແຫຼະ ຄົນເຮົາເລືອກເກີດບໍ່ໄດ້ພີ່ນ້ອງເອີຍ ຜູ້ຮັ່ງກະຮັ່ງ ຜູ້ລວຍກະລວຍ ຜູ້ທຸກກະທຸກຈົນບໍ່ມີບ່ອນຢູ່ບ່ອນເຊົາ ນີ້ແຫຼະເພິ່ນວ່າ ຄືສາວບຸນນີ້ກະບໍ່ຮັ່ງ ແຕ່ກະບໍ່ທຸກ ກະພໍມີຢູ່ມີກິນພີ່ນ້ອງ ຜູ້ເພິ່ນທີ່ທຸກລຳບາກກວ່າເຮົາອີ່ຫຼີກະຊີ້ແຫຼະ ເສື້ອຜ້າຊິນຸ່ງກະຍັງບໍ່ມີ ເສື້ອຜ້າຊິນຸ່ງນະ ຄືສາວບຸນຍັງພໍມີຢູ່ເສື້ອຜ້າ ໃຜໃຫ້ສາວບຸນນຸ່ງໝົດ ບໍ່ໄດ້ເລືອກພີ່ນ້ອງເອີຍ. ທັງ FC ເພິ່ນຝາກເມືອໃຫ້ສາວບຸນແດ່ FC ເພິ່ນຝາກເມືອໃຫ້ສາວບຸນກະນຸ່ງແດ່ ແລ້ວກະໃຫ້ແດ່. ມີແມ່ FC ທ່ານໜຶ່ງເນາະ ສາວບຸນກະຂໍໂທດຂໍອະໄພ ແຕ່ເພິ່ນຝາກເຄື່ອງມາ ເປັນກະໂປງນະພີ່ນ້ອງ ກະຊິເປັນຂອງໂປດເນາະ ຂອງລູກສາວເພິ່ນ. ສາວບຸນກະຍັງບໍ່ໄດ້ຝາກມາໃຫ້ເພິ່ນຢູ່. ສາວບຸນມາໄທພີ້ ສາວບຸນຂໍໂທດຂໍອະໄພທີ່ລືມ ສາວບຸນພັບໄວ້ຢູ່ວ່າຊິເອົາມາ ເພື່ອວ່າເພິ່ນຢູ່ໃກ້ ສາວບຸນຊິໄດ້ສົ່ງໄປໃຫ້ເພິ່ນນະ. ສາວບຸນລືມເລີຍ ຂໍໂທດຂໍອະໄພເດີເນາະ ທາງອັນແມ່ໃຈດີເຮົາ ຫຼືວ່າທີ່ວ່າເພິ່ນເຄີຍຝາກເຄື່ອງໃຫ້ສາວບຸນນັ້ນແຫຼະ. ຂໍໂທດຂໍອະໄພຫຼາຍໆ ວ່າຊິເອົາມາຢູ່ ສາວບຸນພັບແລ້ວ ແລ້ວກະລືມເນາະ ລືມມາໃຫ້ເພິ່ນ. ລໍໃຫ້ທາງລູກຊາຍເລີກງານມາກ່ອນ ສາວບຸນຊິອັດຄລິບນັ່ງນຳກັນລູກສາມຄົນພີ່ນ້ອງ. ແຕ່ວ່າທາງລູກນີ້ເພິ່ນຊິມານັ່ງເວົ້ານຳເຮົາບໍ່ນະ. ທາງໂຊກໄຊນ້ອຍເນາະ ຢູ່ທາງບ້ານກັບພໍ່ພີ່ນ້ອງເອີຍ. ລູກຊາຍຄົນນ້ອຍ ຫຼືວ່າຄົນຫຼ້າຫັ້ນແຫຼະ ໂທເມືອກໍ ໂອ້ຍ ວ່າເຫິງບໍ່ໄດ້ຊິມາ ວ່າຊັ້ນ. ມີລູກຊາຍຢູ່ສາມຄົນພີ່ນ້ອງເນາະ. FC ບາງທ່ານເພິ່ນກໍຖາມມາວ່າ ສາວບຸນເອີຍ ມີສາມີມີແຟນແລ້ວບໍ່? ຫຍັງ ມີແລ້ວພີ່ນ້ອງເອີຍ. ສາວບຸນມີລູກສາມຄົນແລ້ວ ມີແລ້ວ. ພຽງແຕ່ພໍ່ຂອງລູກນະ ເພິ່ນບໍ່ຄ່ອຍອອກກ້ອງ ເພິ່ນຢູ່ທົ່ງໄຮ່ທົ່ງນາ ຕາມພາສາຂອງລາວຫັ້ນແຫຼະ ຕາມພາສາຂອງລາວ ຢູ່ບ້ານລ້ຽງງົວຢູ່ນາ. ສ່ວນລູກຊາຍຫຼ້າກະຄ່ຳມາພໍ່ກະເມືອນອນນຳຢູ່ເຮືອນ ຜູ້ອ້າຍກະມານຳແມ່ຢູ່ພີ້. ພີ່ນ້ອງເອີຍ ຈັ່ງໃດກະເວົ້າໄປ ດີໃຈນຳນ້ອງ ຖ້າວ່າມີບ່ອນພັກບ່ອນເຊົາ. ອ້າວ ຍຸງບໍ່ນີ້? ຕອນນີ້ຍັງບໍ່ເລີກງານເດ້ພີ່ນ້ອງເບິ່ງ ຕອນນີ້ກະທຸ່ມໜຶ່ງເນາະ ຫຼືວ່າ 7 ໂມງພຸ້ນແຫຼະ ອີກຊົ່ວໂມງກວ່າ ອີກຊົ່ວໂມງເຄິ່ງ ລູກຊາຍເພິ່ນເລີກວຽກມາ. ຕອນນີ້ແມ່ກໍຢູ່ຫ້ອງຖ້າ ຢູ່ຫ້ອງຖ້າ ມາຢູ່ພີ້ 3 ປີແລ້ວ ລູກຊາຍກໍໄດ້ ເພິ່ນມາທີແລກປີໜຶ່ງ ແລ້ວເມືອເຮັດພາສະປອດພີ່ນ້ອງເອີຍ ເພາະວ່າຕ້ອງເຮັດບັດທຳງານ ຖ້າວ່າບໍ່ມີບັດທຳງານນີ້ແມ່ນເພິ່ນບໍ່ຮັບຢູ່ນີ້ ເພາະວ່າມັນເປັນຄົນຫຼາຍເນາະ ເພາະວ່າມັນເປັນໂຮງບານ ແລ້ວກະຄົນນີ້ບໍ່ຂາດ. ມັນເປັນຢູ່ໃກ້ໆຫັ້ນພີ່ນ້ອງ ມັນບ່ອນພັກບ່ອນເຊົາ ບ່ອນກິນເຂົ້າກິນນ້ຳເນາະ ມີແຕ່ຄົນຫຼາຍເຂົ້າມາກິນ ໄປເຫັນແລ້ວກະ ພໍວ່າບໍ່ມາບໍ່ ຍັງບໍ່ທັນຢາກເມືອວ່າຊັ້ນເນາະ ຖາມຍາມໃດກະທີ່ແທ້ມັນເປັນຕາຢູ່ພີ່ນ້ອງເອີຍ ຢູ່ບ້ານເຮົານະຫາງານບໍ່ໄດ້ໃດ໋ ຫາໄດ້ຢູ່ກະເງິນເດືອນນ້ອຍໆ ບໍ່ພໍກິນພໍຢູ່ ຢູ່ບ້ານເຮົານະ. ແຕ່ວ່າກະສົມກັບອັນຢູ່ບ້ານຫັ້ນແຫຼະພີ່ນ້ອງເນາະ ບໍ່ຄືຢູ່ພີ້ເດ້ ຢູ່ພີ້ກະຍ່າງບໍ່ໄດ້ກະໄຄແດ່ ແລ້ວເຂົາກະຢູ່ພີ້ມັນກະ ມັນຢູ່ໃນເມືອງເນາະ ບໍ່ຄືຢູ່ໃນມອກ ຢູ່ບ້ານນອກເດ້ ຕື່ນມາມີແຕ່ອອກທົ່ງໄຮ່ທົ່ງນາ. ພີ່ນ້ອງເອີຍ ຈັ່ງໃດກະຕິດຕາມເບິ່ງນຳກັນເນາະ ຄືເຄສຂອງນ້ອງເບຍນີ້ກະໄດ້ ກ່ອນອື່ນສາວບຸນຂໍຂອບມົກຂອບໃຈ ຫຼືວ່າຂອບບຸນຂອບຄຸນທັງເອື້ອຍທັງອ້າຍເນາະ ທີ່ວ່າຍັງຕິດຕໍ່ມາຫາທາງນ້ອງ ຢາກໃຫ້ນ້ອງໄປເບິ່ງທາງນ້ອງເບຍເນາະ ຂອບບຸນຂອບຄຸນຫຼາຍໆເດີເອື້ອຍເດີ ອ້າຍເດີເນາະ. ທັງເອື້ອຍທັງອ້າຍພີ່ນ້ອງເອີຍ ເພິ່ນກະທີ່ບໍ່ປະບໍ່ຖິ້ມນ້ອງ ມາພີ້ກໍຍັງເບິ່ງຍັງແຍງຢູ່ພີ່ນ້ອງເອີຍ ພໍໄດ້ ຂອບບຸນຂອບຄຸນຫຼາຍໆ ທັງເອື້ອຍທັງອ້າຍເນາະ ແລ້ວກໍຂອບບຸນຂອບຄຸນ FC ທຸກຄົນທີ່ຕິດຕາມມາໃຫ້ກຳລັງໃຈເນາະ. ຝາກພໍ່ແມ່ພີ່ນ້ອງ FC ທຸກຄົນຕິດຕາມຊ່ອງຂອງສາວບຸນ ທັງສາວບຸນມີຢູ່ສອງຊ່ອງພີ່ນ້ອງ ຊ່ອງນີ້ກໍເປັນຊ່ອງສາວບຸນມາບ້ານເຮົາ ຊ່ອງທີສອງກໍເປັນຊ່ອງແມ່ບຸນມາບ້ານເຮົາເນາະ ສາວບຸນກໍເອົາຄລິບລົງເລື້ອຍໆ ຕິດຕາມໃຫ້ທຸກຊ່ອງແດ່ເດີເນາະ. ພີ່ນ້ອງ ຈັ່ງໃດຄລິບນີ້ສາວບຸນຂໍໂຕລາພາຈາກໄປກ່ອນ ພໍ້ກັນໃນຄລິບໜ້າເດີ. ສຳລັບຄລິບນີ້ໄປແລ້ວ ສະບາຍດີ ບາຍ.